ຫ້ອງການໂຍທາທິການ ແລະ ຂົນສົ່ງນະຄອນປາກເຊ ຮ່ວມກັບອົງການຈັດຕັ້ງບ້ານພັດທະນາຫ້ວຍປູນ ດຳເນີນການຂຸດຮ່ອງລະບາຍນ້ຳໜ່ວຍ 13 ຄຸ້ມດອນ 30 ເພື່ອປ້ອງກັນນ້ຳຖ້ວມຂັງໃນໄລຍະລະດູຝົນ. ວັນທີ 13 ເດືອນມິຖຸນາ ປີ 2025 ທີ່ຜ່ານມານີ້, ຫ້ອງການໂຍທາທິການ ແລະ ຂົນສົ່ງນະຄອນປາກເຊ ໄດ້ຮ່ວມກັບອົງການປົກຄອງບ້ານພັດທະນາຫ້ວຍປູນ ເພື່ອຂຸດຮ່ອງລະບາຍນ້ຳລຽບຕາມແຄມທາງເຂົ້າບ້ານ ເພື່ອຊ່ວຍລະບາຍບໍ່ໃຫ້ນ້ຳຖ້ວມຂັງໃນໄລຍະລະດູຝົນ ແລະ ປ້ອງກັນຜົນກະທົບໂດຍກົງຕໍ່ກັບຄອບຄົວຢູ່ທີ່ພື້ນທີ່ຕ່ຳ. ດັ່ງນັ້ນ, ທາງຫ້ອງການໂຍທາທິການ ແລະ ຂົນສົ່ງນະຄອນປາກເຊ ຈຶ່ງໄດ້ຊ່ວຍເຫຼືອທາງດ້ານພາຫະນະເຄື່ອງກົນຈັກຂະໜາດກາງ, ຂຸດດິນ, ພ້ອມວິຊາການດ້ານເຕັກນິກ. ສ່ວນທາງບ້ານແມ່ນສົມທົບທາງດ້ານງົບປະມານ ແລະ ແຮງງານຈຳນວນໜຶ່ງ. ຮ່ອງທີ່ຂຸດໃນຄັ້ງນີ້ມີຄວາມຍາວປະມານ 300 ກວ່າແມັດ, ກວ້າງ 80 ຊັງຕີແມັດ, ເລິກ 80 ຊັງຕີແມັດ. ການດຳເນີນການຂຸດແມ່ນມີແບບແຜນຄັກແນ່ ແລະ ເລັ່ງໃຫ້ສຳເລັດໃນຕອນແລງຂອງວັນດຽວກັນ. ການລົງມືໃນຄັ້ງນີ້ ມັນໄດ້ກາຍເປັນຕົ້ນແບບທີ່ດີຂອງການພົວພັນຮ່ວມມືລະຫວ່າງພາກລັດ ແລະ ປະຊາຊົນ ໃຫ້ມີສ່ວນຮ່ວມໃນການພັດທະນາທ້ອງຖິ່ນຂອງຕົນ, ໂດຍສະເພາະແມ່ນເຂດຊຸມຊົນ ໄດ້ຢ່າງມີປະສິດທິຜົນ ແລະ ຕໍ່ເນື່ອງ.